ໂຈ້ ໂຈ້ ຕື່ນ. ພໍ່ໄປວຽກຂ້າງນອກສອງມື້ສາມມື້ແລ້ວ ພໍ່ຊິໄດ້ກັບມາ. ລາວມີໝູ່ພໍ່ຢູ່ຫ້ອງຂ້າງລາວ ລູກມີຫຍັງລາວລຸກໄປຫາເພິ່ນເດີ. ເອົາ ໃຜວະນີ້ກະ? ເຮົາບໍ່ເຫັນ ຂໍໂທດ. ເຮົາຂໍໂທດ ເຮົາບໍ່ໄດ້ຕັ້ງໃຈ ຜ້າເຊັດໜ້າ. ບໍ່ເປັນຫຍັງ ໃຈນະ. ເປັນຫຍັງຫຼາຍບໍ່? ບໍ່ ບໍ່ ບໍ່. ເອົ້າ ເຈົ້າແມ່ນໃຜຄືວ່າບໍ່ຄຸ້ນໜ້າເລີຍ? ຂ້ອຍຫາກະຍ້າຍມາຢູ່ຫ້ອງເທິງຫັ້ນ ຂ້ອຍຊື່ມິນເດີ. ຂ້ອຍຊື່ໂຈ້ເດີ. ຍິນດີທີ່ໄດ້ຮູ້ຈັກເດີ. ຄືກັນ. ເຈົ້າບໍ່ແມ່ນລູກສາວຂອງລຸງສາຄູຫັ້ນບໍ? ແມ່ນ. ໂອເຄ ເຈົ້າຮູ້ໄດ້ຈັ່ງໃດ? ພໍ່ຂ້ອຍກັບພໍ່ເຈົ້າແມ່ນໝູ່ສະໜິດກັນ. ອໍ ຂ້ອຍແມ່ນລູກຂອງພໍ່ພະຈັນຫັ້ນນະ. ຖ້າບໍ່ມີຫຍັງແລ້ວ ຂ້ອຍຂໍກັບຫ້ອງກ່ອນເດີ. ໄດ້ ອັນນີ້ຝາກໃຫ້ເດີ ຂອບໃຈເດີ. ຂໍໂທດຫຼາຍໆເດີ. ບໍ່ເປັນຫຍັງ. ຮັລໂຫຼ ໂອເຄ ພວກເຈົ້າໄປເລີຍ ໄປເລີຍ ຂ້ອຍບໍ່ທັນ ໄປເລີຍ ເທີນັ່ງລົດໄປນຳ. ສະບາຍດີ ອັນນີ້ແມ່ນລຸງສາຄູບໍ່? ສະບາຍດີ ເອີ ແມ່ນຫວາ ມີຫຍັງບໍ່? ແວ່ນເຮົາແຕກ ເຮົາກໍກິນບໍ່ໄດ້ແລ້ວ ເພາະວ່າມີຫຍັງແລ້ວມາຂໍຄວາມຊ່ວຍເຫຼືອຈາກລຸງແລ້ວ ລຸງຊ່ວຍເຮົາແດ່ໄດ້ບໍ່? ອໍ ໄດ້ ໄດ້ ໄດ້. ເອົ້າ ເຫັນໂຕເປັນຕັ້ງແຕ່ຍັງເດັກ ຍັງບໍ່ດີປານນີ້ເທື່ອຫວາ? ໂດຍ ມັນຍັງບໍ່ດີເທື່ອ ມັນເປັນແຮງກວ່າເກົ່າຊ້ຳ. ດຽວຊິໃຫ້ລູກສາວອອກມາໃຫ້ເດີ ລາວຍັງແຕ່ງກິນຢູ່. ຂອບໃຈເດີລຸງ. ເອີ ບໍ່ເປັນຫຍັງ. ເອົາ ມິນ. ພໍ່ເຮົາບອກໃຫ້ເອົາເຂົ້າມາໃຫ້. ໃຈເດີ. ເປັນຫຍັງ? ອ່ະ ເອົາເຂົ້າມາໃຫ້. ຂອບໃຈເດີ. ເປັນຫຍັງມື້ນີ້ບໍ່ໃສ່ກ່ອງລະ? ອ້າວ ແມ່ເຈົ້າບໍ່ໄດ້ເອົາກ່ອງໃຫ້ມື້ນັ້ນ. ຂໍໂທດເດີ ຈະເອົາໃຫ້ ມື້ນີ້ຖ້າໜ້ອຍໜຶ່ງ. ເກີດຫຍັງຂຶ້ນ? ບໍ່ມີຫຍັງ. ເປັນຫຍັງລະ? ລຸກຂຶ້ນ ຢ່າໄປກວນ. ອ້າວ ໂຈ້ ອັນນີ້ແມ່ນແວ່ນເຈົ້າບໍ່? ຂອບໃຈເດີ. ເອົາ ຂອບໃຈຫຼາຍໆເດີ. ຖ້າບໍ່ມີຫຍັງແລ້ວ ຂ້ອຍຂໍຕົວກ່ອນເດີ. ເອີ. ໂຈ້ ເອົາ ມິກ ຄືວ່າຊິອອກໄປນອກຫວາ? ແມ່ນ ຊິອອກໄປນອກ. ມື້ນີ້ບໍ່ໄດ້ຄົວກິນ ແລະກະບໍ່ມີໃຜຢູ່ເຮືອນ ວ່າຊິໄປກິນເຂົ້າຢູ່ນອກ ໄປກິນນຳກັນບໍ່? ໄປກໍໄປ ເຮົາກໍຄິດວ່າຊິອອກໄປນອກຄືກັນ. ດຽວເອົາປະຕູກ່ອນ. ນັ່ງເບີ 4 ນີ້ເລີຍເນາະ. ເບີ 4. ເຮົາຂໍເອົາເຂົ້າຜັດໝູ ແລ້ວກະປັ່ນແຕງໂມ. ໂຈ້ເດ ຊິເອົາຫຍັງ? ຜັດໄຂ່ໝູ ແລ້ວກໍປັ່ນໝາກມັງກອນ. ໜຶ່ງ ສອງ ຂ້ອຍທາງຫຼັງໃຫ້. ໄດ້. ເຈົ້າຍ່າງໄປຢູ່ນອກ ຖ່າຍໃຫ້ໄດ້ບໍ່? ໄດ້ລະ ເອົາໜ້າເລີຍເນາະ. ເອີ ມາ ວ່າອາຫານນີ້ແຊບ ແຕ່ວ່າອາຫານທີ່ມິນນັ້ນຄົວມາແຊບກວ່ານີ້. ແມ່ນແທ້ນີ້. ມັນໜ້າຊິເຮັດໃຫ້ກິນຕະຫຼອດເລີຍ. ເອີ ຢາກກິນຕະຫຼອດຫັ້ນແຫຼະ ແຕ່ບໍ່ເຫັນມາສົ່ງລະມື້ນີ້. ມື້ນີ້ມັນບໍ່ມີໃຜຢູ່ເຮືອນ. ມື້ອື່ນເນາະ. ໂອເຄ. ມິນອີ່ມແລ້ວບໍ່? ໂດຍ ອີ່ມແລ້ວ. ຖ້າວ່າອີ່ມແລ້ວ ເຮົາກັບກັນເນາະ. ອາຫານກໍແຊບໆເນາະ. ໂຈ້ ຢ່າລືມສົ່ງໃຫ້ຂ້ອຍເດີ. ບໍ່ລືມດອກ ດຽວຊິສົ່ງໃຫ້. ແລ້ວກໍຂໍທ້ອງແລ້ວ ເຮົາຊິກັບເດີ. ຂອບໃຈຫຼາຍເດີ. ບໍ່ເປັນຫຍັງດອກ ເທື່ອໜ້າໄປນຳກັນອີກ. ມິນ. ເປັນຫຍັງບໍ່? ມຶງວ່າງບໍ່? ວ່າງ. ໄປຫຼິ້ນນຳກັນເນາະ. ໄດ້.